ສຸກສະບາຍດີພໍ່ແມ່ພີ່ນ້ອງ, ສຸກສະບາຍດີ FC ທຸກຜູ້ທຸກຄົນ. ມື້ນີ້ບ່າວນ້ອຍກໍຈະພາທ່ານຜູ້ຊົມ ຫຼືວ່າ FC ທີ່ວ່າຕິດຕາມຊ່ອງນ້ອຍບ່າວລາວເນາະ ມາທ່ຽວ ຫຼືວ່າຢ້ຽມຢາມພະທາດຫຼວງວຽງຈັນ. ຖືວ່າເປັນໂອກາດທີ່ດີອີກວາລະໜຶ່ງເນາະ ເພາະວ່າການມາທ່ອງທ່ຽວນະຄອນຫຼວງວຽງຈັນ, ພະທາດຫຼວງວຽງຈັນນີ້ກະ ບ່າວນ້ອຍກະບໍ່ໄດ້ມາດົນເນາະ. ມື້ນີ້ຖືວ່າເປັນໂອກາດດີທີ່ບ່າວນ້ອຍໄດ້ແວະມາ, ໄດ້ມາຢ້ຽມຢາມ. ຖືວ່າຈະພາທ່ານຢ້ຽມຊົມເຖິງວັດທະນະທຳອັນດີງາມ ກໍຄືສະຖານທີ່ທ່ອງທ່ຽວທາງດ້ານວັດທະນະທຳຂອງນະຄອນຫຼວງວຽງຈັນ ກໍຄືຂອງປວງຊົນລາວທັງຊາດ ນັ້ນກໍຄືພະທາດຫຼວງວຽງຈັນ. ພະທາດຫຼວງວຽງຈັນຖືເປັນແຫຼ່ງທ່ອງທ່ຽວທີ່ສຳຄັນຢູ່ໃນນະຄອນຫຼວງວຽງຈັນ ກໍຄືຂອງລາວເຮົາ ຖືວ່າເປັນປູຊະນີຍະສະຖານທີ່ສຳຄັນ ແລະກະເປັນທີ່ເຄົາລົບກາບໄຫວ້ຂອງປວງຊົນລາວທັງຊາດເນາະ. ຖືວ່າເປັນແຫຼ່ງທ່ອງທ່ຽວທີ່ຊົງຄຸນຄ່າ. ເມື່ອເວົ້າເຖິງພະທາດຫຼວງວຽງຈັນ ຖືວ່າເປັນພະທາດທີ່ສັກສິດເນາະ ທີ່ຜູ້ຄົນໃຫ້ຄວາມເຄົາລົບກາບໄຫວ້ ເປັນສະຖານທີ່ສຳຄັນຂອງລາວເນາະ. ທຸກໆປີ ບຸນນະມັດສະການພະທາດຫຼວງຈະຖືກຈັດຂຶ້ນໃນຊ່ວງລະຫວ່າງເດືອນ 11 ຫຼືວ່າເດືອນ 12 ລາວເນາະ ກໍຕົງກັບເດືອນ 11 ສາກົນເນາະ ພໍ່ແມ່ພີ່ນ້ອງ. ຖືວ່າປີນີ້ກໍຍັບຍໍຈໍເຂົ້າມາເນາະ. ສະນັ້ນ ກ່ອນຈະເຖິງງານບຸນດັ່ງກ່າວ ບ່າວນ້ອຍກໍຈະພາທ່ານຢ້ຽມຊົມໃນຫຼາຍໆຈຸດ ເພື່ອຊຶມຊັບຮີດຄອງປະເພນີ ແລະ ວັດທະນະທຳອັນດີງາມໃຫ້ຊາວຕ່າງຊາດ ກໍຄືນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ລວມທັງຄົນລາວເຮົາທີ່ຢູ່ພາຍໃນປະເທດ ແລະ ຕ່າງປະເທດກໍດີ. ເອົາເປັນວ່າເຮົາໄປຕິດຕາມຊົມພ້ອມໆກັນໃນຫຼາຍໆຈຸດເນາະ ເພື່ອລຳລຶກເຖິງຄວາມຫຼັງ ຫຼືວ່າສິ່ງທີ່ດີງາມຢູ່ໃນສະຖານທີ່ແຫ່ງນີ້. ໄປ. ບໍລິເວນອ້ອມຮອບເດີ່ນພະທາດຫຼວງ ກໍຖືວ່າເປັນສະຖານທີ່ພັກຜ່ອນທີ່ວ່າຍັງມີຄວາມອຸດົມສົມບູນ ຍັງເຕັມໄປດ້ວຍຕົ້ນໄມ້ໃບຫຍ້າເນາະ ຖືວ່າອາກາດມີຄວາມສົດຊື່ນ. ພາບທີ່ທ່ານເຫັນທາງດ້ານໜ້າຂອງຂ້າພະເຈົ້ານັ້ນ ກໍແມ່ນຫໍທຳມະສະພາເນາະ ຊຶ່ງເປັນອັນຫໍທຳມະສຳລັບພະສົງອົງຄະເຈົ້າເນາະ ໃນງານກິດຈະກຳສຳຄັນທາງພຸດທະສາສະໜາເນາະ. ຖືວ່າມີຄວາມສວຍງາມ ການກໍ່ສ້າງ ການອອກແບບສິລະປະລາວ ທີ່ວ່າວິຈິດບັນຈົງເນາະ. ແລ້ວຂ້າພະເຈົ້າຈະໃຫ້ທ່ານຜູ້ຊົມເຫັນພາບໂດຍລວມເນາະ. ນີ້ກໍເປັນພາບບັນຍາກາດໂດຍລວມ ຖືວ່າມີຄວາມອຸດົມສົມບູນຂອງຕົ້ນໄມ້ເນາະ. ສິ່ງທີ່ທ່ານເຫັນທາງດ້ານນັ້ນກໍແມ່ນຮູບປັ້ນຫຼໍ່ພະເຈົ້າໄຊຍະເສດຖາທິລາດເນາະ. ດຽວບ່າວນ້ອຍຈະພາໄປຢ້ຽມຊົມໃກ້ໆເນາະ. ແລະ ຕອນນີ້ກໍຢູ່ທາງດ້ານໜ້ານີ້ກໍແມ່ນອົງພະທາດຫຼວງວຽງຈັນເນາະ, ພະທາດຫຼວງວຽງຈັນ. ຖືວ່າຢູ່ສະຖານທີ່ແຫ່ງນີ້ກໍຖືວ່າມີບ່ອນນັ່ງພັກຜ່ອນ, ມີບ່ອນນັ່ງຫຼິ້ນໃນຫຼາຍໆຈຸດເນາະ. ຖືວ່າອາກາດຊຸ່ມເຢັນເນາະ, ມີຮົ່ມຕົ້ນໄມ້ໃບຫຍ້າ, ໂດຍສະເພາະຕົ້ນໂພຕົ້ນໄຊນີ້ ໂອ້ ມີຄວາມຊຸ່ມເຢັນຫຼາຍ. ນີ້ກໍແມ່ນເປັນຕົ້ນໂພເນາະ, ເປັນຕົ້ນໂພ ຖືວ່າເປັນຕົ້ນໂພຂະໜາດໃຫຍ່ ທີ່ວ່າຜູ້ຄົນສາມາດມານັ່ງພັກຜ່ອນໄດ້ເນາະ, ນັ່ງພັກຜ່ອນ, ນັ່ງກິນເຂົ້າ ຫຼືວ່ານັ່ງສູບດົມອາກາດເຢັນໆ ທ່າມກາງອາກາດທີ່ສົດຊື່ນເນາະ, ໂດຍວິວທິວທັດທີ່ວ່າດ້ານໜ້າກໍເຫັນພະທາດຫຼວງເນາະ. ນີ້ກໍເປັນອີກມຸມໜຶ່ງທີ່ຂ້າພະເຈົ້າຢາກນຳສະເໜີ ຢາກໃຫ້ທ່ານຜູ້ຊົມເຫັນ ໂດຍຖ່າຍຜ່ານຮົ່ມກົກໂພເນາະ ອອກໄປກໍສາມາດເຫັນພະທາດຫຼວງວຽງຈັນເນາະ, ຊຶ່ງສ່ວນຫຼາຍກໍແມ່ນຜູ້ຄົນເພິ່ນກໍຈະມານັ່ງພັກຜ່ອນໃນບໍລິເວນທາງດ້ານໜ້າເນາະ, ບ່ອນປ່າຫຍ້າສີຂຽວນີ້ ຫຼືວ່ານັ່ງກິນເຂົ້າກິນນ້ຳ ຫຼືວ່ານັ່ງດື່ມ ຫຼືວ່າຊົມຄວາມສວຍງາມຂອງພະທາດຫຼວງ ແລ້ວກໍຍັງໄດ້ຮັບອາກາດທີ່ບໍລິສຸດເນາະ, ເນື່ອງຈາກວ່າຕົ້ນໄມ້ຮົ່ມເຢັນ ເຮົາຈະສາມາດສັງເກດເຫັນໃບໄມ້ປິວສະບັດໄດ້. ຕອນນີ້ເຮົາກໍຈະເຫັນນັກທ່ອງທ່ຽວເພິ່ນກໍເລາະທ່ຽວເລາະຢ້ຽມຊົມໃນບໍລິເວນເດີ່ນພະທາດຫຼວງວຽງຈັນ. ພາບທີ່ຢູ່ທາງດ້ານໜ້າຂອງທ່ານຜູ້ຊົມ FC ທີ່ວ່າກຳລັງຊົມໃນຂະນະນີ້ ນັ້ນກໍແມ່ນ ຫໍທຳມະສະພາເນາະ ເຊິ່ງນັກທ່ອງທ່ຽວກໍໃຫ້ຄວາມສົນໃຈເນາະ ເນື່ອງຈາກວ່າເປັນການກໍ່ສ້າງ ຫຼືວ່າເປັນສິລະປະລາວລ້ານຊ້າງທີ່ມີຄວາມສວຍສົດງົດງາມ ເປັນຫໍທຳມະສະພາທີ່ມີຄວາມສວຍງາມທີ່ສຸດໃນລາວເນາະ ກໍຖືວ່າມີຂະໜາດໃຫຍ່. ສຳລັບຫໍທຳມະສະພາແຫ່ງນີ້ກໍໃຊ້ເປັນບ່ອນກິດງານສຳຄັນທາງພຸດທະສາສະໜາເນາະ ຂອງອົງການພຸດທະສາສະໜາສຳພັນລາວ ເຊັ່ນວ່າກອງປະຊຸມ ຫຼືວ່າງານສະເຫຼີມສະຫຼອງຕ່າງໆ ງານບຸນນະມັດສະການພະທາດຫຼວງ ກໍນຳໃຊ້ຫໍທຳມະສະພາເປັນບ່ອນຮອງຮັບແຂກ ຫຼືວ່າພະສົງທີ່ເດີນທາງມາຈາກຈຸດອື່ນໆ. ຫໍທຳມະສະພາແຫ່ງນີ້ກໍຖືກສ້າງຂຶ້ນມາຫຼາຍສິບປີແລ້ວເນາະ ກໍຖືວ່າເມື່ອສ້າງສຳເລັດແລ້ວ ກໍຖືວ່າເປັນອີກແລນມາກແຫ່ງໜຶ່ງ ໂດຍສະເພາະລວດລາຍສິລະປະວັດທະນະທຳອັນດີງາມເນາະ ຖືວ່າເປັນເອກະລັກຂອງລາວເຮົາ ຖືວ່າເປັນອີກໜຶ່ງສະຖານທີ່ທີ່ວ່າໜ້າທ່ຽວຊົມ ຫຼືວ່າໜ້າຢ້ຽມຊົມເນາະ. ທາງດ້ານໃນກໍຈະມີພະພຸດທະຮູບໄວ້ໃຫ້ກາບໄຫວ້ ເຊິ່ງນັກທ່ອງທ່ຽວກໍສາມາດຂຶ້ນໄປຢ້ຽມຊົມ ຫຼືວ່າທ່ອງທ່ຽວໄດ້ເນາະ. ນີ້ກໍແມ່ນກຸ່ມນັກທ່ອງທ່ຽວທີ່ວ່າຫຼັງຈາກຢ້ຽມຊົມພະທາດຫຼວງເປັນທີ່ຮຽບຮ້ອຍແລ້ວ ແລ້ວກໍມາຢ້ຽມຊົມຫໍທຳມະສະພາ. ຢູ່ມຸມນີ້ເຮົາກໍຈະເຫັນພະທາດຫຼວງອີກເນາະ ກໍຖືວ່າເປັນອີກມຸມໜຶ່ງທີ່ວ່າສວຍງາມເນາະ. ທາງດ້ານຂ້າງຊ້າຍມືກໍເປັນປ້າຍທີ່ວ່າຍິນດີຕ້ອນຮັບທ່ານເຂົ້າສູ່ພະທາດຫຼວງວຽງຈັນ ກໍ Welcome to ທາດຫຼວງ ສະຕູປາ ເພິ່ນວ່າ ຖືວ່າເປັນນາງສາວເນາະ ເປັນນາງສາວໃນຊຸດຊົນເຜົ່າເນາະ ຍິນດີຕ້ອນຮັບບັນດາທ່ານເຂົ້າສູ່ພະທາດຫຼວງວຽງຈັນ ເພິ່ນວ່າ. ນີ້ກໍເປັນພາບບັນຍາກາດໂດຍຮອບຂອງເດີ່ນພະທາດຫຼວງວຽງຈັນ. ດຽວເຮົາກໍຈະຍ່າງໄປຫຼາຍໆຈຸດໃຫ້ທ່ານຜູ້ຊົມໄດ້ເບິ່ງໄດ້ຊົມ. ສຳລັບອາກາດມື້ນີ້ກໍຖືວ່າສົດຊື່ນດີເນາະ ເພາະວ່າເປັນຄຶ້ມໆໜ້ອຍໜຶ່ງ ແດດບໍ່ຮ້ອນເກີນໄປເນາະ ແລະ ພາບທີ່ເຫັນຢູ່ທາງດ້ານໜ້າກໍຄືອົງສົມເດັດພະເຈົ້າໄຊຍະເສດຖາທິລາດເນາະ ກໍຖືວ່າເປັນບັນພະບຸລຸດເນາະ ຖືວ່າບັນພະບຸລຸດ ຫຼືວ່າກະສັດລາວແຫ່ງອານາຈັກລາວລ້ານຊ້າງ ຖືວ່າເປັນຜູ້ນຳພາກໍ່ສ້າງພະທາດຫຼວງວຽງຈັນ ຖືວ່າເປັນກະສັດທີ່ເກັ່ງກ້າສາມາດ ແລະກະມີຄວາມສຳຄັນຂອງລາວເຮົາ. ຕົວນີ້ກໍຈະເປັນອີກມຸມໜຶ່ງເນາະ ທີ່ວ່າຢູ່ທາງຂວາມືເນາະ ກໍຖືວ່າເປັນອີກມຸມໜຶ່ງທີ່ວ່າສາມາດນັ່ງພັກຜ່ອນ ແລ້ວກໍສາມາດຊົມວິວຄວາມສວຍງາມ ຊົມວິວທິວທັດຄວາມສວຍສົດງົດງາມຂອງພະທາດຫຼວງວຽງຈັນໄດ້ເນາະ. ກໍຖືວ່າມີຫຼາຍຈຸດຫຼາຍບ່ອນທີ່ສາມາດມານັ່ງພັກຜ່ອນເນາະ ມານັ່ງ ເອີ້ນວ່າຊົມຄວາມງາມຂອງພະທາດຫຼວງວຽງຈັນ. ຖືວ່າເຊົ້າມື້ນີ້ກໍອາກາດສົດຊື່ນຫຼາຍ ກໍປາກົດວ່ານັກທ່ອງທ່ຽວກໍເລີ່ມທະຍອຍມາແລ້ວເນາະ. ສ່ວນຫຼາຍກໍນັກທ່ອງທ່ຽວສ່ວນໃຫຍ່ກໍທີ່ວ່າສົນໃຈມາຢ້ຽມຊົມພະທາດຫຼວງວຽງຈັນນັ້ນ ກໍແມ່ນນັກທ່ອງທ່ຽວໂຊນເອີຣົບເນາະ ນັກທ່ອງທ່ຽວຝຣັ່ງ ນັກທ່ອງທ່ຽວຢູໂຣບ. ເອີ້ນວ່າກຸ່ມນັກທ່ອງທ່ຽວພວກນີ້ ເຂົາຈະສົນໃຈທາງດ້ານສິລະປະວັດທະນະທຳ ແລະ ຄວາມເກົ່າແກ່ ການທີ່ວ່າມີຊົງຄຸນຄ່າ ເອີ້ນວ່າຊົງຄຸນຄ່າທາງວັດທະນະທຳ ສິ່ງທີ່ຫາເບິ່ງຫາຊົມໄດ້ຍາກ ທີ່ວ່າປະເທດອື່ນໆບໍ່ຄ່ອຍມີເນາະ. ກໍຖືວ່າກຸ່ມນັກທ່ອງທ່ຽວພວກນີ້ຈະສົນໃຈເປັນພິເສດກ່ຽວກັບສະຖາປັດຕະຍະກຳທີ່ມີຄວາມເກົ່າແກ່. ຕອນນີ້ເຮົາກໍຈະໃຫ້ເຫັນພາບໂດຍລວມທາງດ້ານນອກຂອງພະທາດຫຼວງວຽງຈັນເນາະ ກໍຖືວ່າເຊົ້າມື້ນີ້ກໍອາກາດສົດຊື່ນດີ ກໍຖືວ່າເປັນເຊົ້າທີ່ວ່າເໝາະສົມແກ່ການທ່ອງທ່ຽວເນາະ ເພາະວ່າອາກາດບໍ່ຮ້ອນບໍ່ເອົ້າປານໃດ ຖືວ່າອາກາດສົດຊື່ນ. ພໍດີເຮົາມາເຫັນເຂົາເຈົ້າຖິ້ມຕຸກນ້ຳເນາະ ເຮົາກໍຈະເກັບໄປຖິ້ມເນາະ ເຮົາກໍຈະເກັບໄປຖິ້ມ. ອັນນີ້ເປັນຕຸກນ້ຳຂອງນັກທ່ອງທ່ຽວທີ່ວ່າເພິ່ນມາທ່ຽວພະທາດຫຼວງວຽງຈັນ ແລະເພິ່ນຖິ້ມປະ. ພໍດີບັງເອີນວ່າບ່າວນ້ອຍມາຖ່າຍທຳເນາະ ມາເກັບພາບ ກໍເລີຍເຫັນຕຸກນ້ຳ. ບ່າວນ້ອຍກໍຈະເກັບໄປຖິ້ມຢູ່ຖັງຂີ້ເຫຍື້ອເນາະ ກໍຖືວ່າເປັນການຮັກຄວາມສະອາດເນາະ ເປັນການຮັກສາຄວາມສະອາດຈົບງາມໃນສະຖານທີ່ທ່ອງທ່ຽວ. ອັນນີ້ກໍແມ່ນຖັງຂີ້ເຫຍື້ອເນາະ ຖືວ່າເປັນແບບຢ່າງທີ່ດີເນາະ. ຖືວ່າຕອນນີ້ກະມີກຸ່ມນັກທ່ອງທ່ຽວທະຍອຍເຂົ້າມາແລ້ວເນາະ ຖືວ່າເປັນກຸ່ມນັກທ່ອງທ່ຽວ ນັກທ່ອງທ່ຽວຈີນບໍ ປະມານນັກທ່ອງທ່ຽວຈີນນີ້ແຫຼະ ນັກທ່ອງທ່ຽວຈີນ ເພິ່ນກຳລັງມາທ່ຽວງານຫຼວງວຽງຈັນ. ໂອ້ ເປັນກຸ່ມນັກທ່ອງທ່ຽວຈາກປະເທດຫວຽດນາມເນາະ ກໍຖືວ່າເປັນອີກກຸ່ມນັກທ່ອງທ່ຽວ ກໍຖືວ່ານັກທ່ອງທ່ຽວຫວຽດນາມກໍຖືວ່າຈັດຢູ່ໃນອັນດັບທີສາມເນາະ ອັນດັບທີສາມຂອງນັກທ່ອງທ່ຽວທີ່ວ່າເດີນທາງມາທ່ຽວ ສປປ ລາວເນາະ. ອັນດັບໜຶ່ງນັ້ນກໍແມ່ນໄທເນາະ ອັນດັບສອງກໍແມ່ນຈີນ ອັນດັບສາມແມ່ນຫວຽດນາມເນາະ ຫວຽດນາມ ແລ້ວກໍເກົາຫຼີ ຫຼືວ່າອັນດັບທີຫ້າ ທີຫົກກໍຈະເປັນໂຊນເອີຣົບ ວ່າເລື່ອງການທ່ອງທ່ຽວຢູ່ທີ່ນະຄອນຫຼວງວຽງຈັນ ກໍຖືວ່າປີນີ້ມີຄວາມຄຶກຄື້ນ ປີກໍມີນັກທ່ອງທ່ຽວເຂົ້າມາຫຼາຍລ້ານກວ່າຄົນເນາະ ຊຶ່ງຄອງອັນດັບໜຶ່ງນັ້ນກໍແມ່ນນັກທ່ອງທ່ຽວໄທ ສ່ວນຫຼາຍແມ່ນນັກທ່ອງທ່ຽວໄທຈະເຂົ້າອອກມາທ່ຽວລາວນີ້ຫຼາຍເປັນຈຳນວນຫຼວງຫຼາຍເນາະ ຕາມຕົວເລກ ຕາມສະຖິຕິ ຕາມດ່ານຕ່າງໆເນາະ ກໍຖືວ່າມີການໂຄຕາເຂົ້າອອກນີ້ຫຼາຍທີ່ສຸດ. ສອງມາກໍແມ່ນກຸ່ມນັກທ່ອງທ່ຽວຈີນ ນັກທ່ອງທ່ຽວຈີນສ່ວນຫຼາຍເຮົາຈະເຫັນມາເປັນກຸ່ມເນາະ ມາເປັນກຸ່ມເດີນທາງມາຈາກ ດ້ວຍລົດໄຟຄວາມໄວສູງຈາກຄຸນໝິງສູ່ ສປປ ລາວເນາະ ກໍຖືວ່າເປັນນັກທ່ອງທ່ຽວຈີນ. ອັນດັບສາມກໍແມ່ນຫວຽດນາມເນາະ ຫວຽດນາມ ແລະ ອັນດັບສີ່ກໍແມ່ນເກົາຫຼີ ຫຼືວ່າເກົາຫຼີ ສິງກະໂປຕ່າງໆ ມາເລເຊຍ ອິນໂດເນເຊຍ ໃນໂຊນເອເຊຍ ໃນໂຊນອັນນັ້ນ ອາຊີ ໃນໂຊນອາຊຽນຂອງພວກເຮົານີ້ແຫຼະ. ຕໍ່ມາກໍແມ່ນໂຊນຢູໂຣບເນາະ ໂຊນເອີຣົບເນາະ ກໍຖືວ່າເປັນກຸ່ມແບັກແພັກເກີພວກນີ້. ການເດີນທາງມາທ່ຽວພະທາດຫຼວງວຽງຈັນເນາະ ການເດີນທາງມາທ່ຽວພະທາດຫຼວງວຽງຈັນ ບໍ່ໝາຍຄວາມວ່າຈະມາທ່ຽວແຕ່ພະທາດຫຼວງວຽງຈັນເນາະ ເພາະວ່າໃນບໍລິເວນທິດເໜືອທິດໃຕ້ກໍມີບ່ອນໃຫ້ທ່ຽວຊົມຄືກັນເນາະ ເຊັ່ນ ທາງດ້ານທິດໃຕ້ກໍມີວັດທາດຫຼວງໃຕ້ເນາະ ວັດທາດຫຼວງໃຕ້ກໍຖືວ່າມີບ່ອນໃຫ້ທ່ຽວຊົມ ກໍຄືພະພຸດທະຮູບນອນເນາະ ທີ່ວ່າມີເປັນອົງຂະໜາດໃຫຍ່ເນາະ ກໍຖືວ່າມີຄວາມສວຍງາມ ມີສິລະປະລວດລາຍເປັນເອກະລັກເນາະ. ຢູ່ທາງວັດທາດຫຼວງເໜືອກໍມີຫໍທຳມະສະພາ ກໍຖືວ່າເປັນຫໍທຳມະທີ່ວ່າຖືກສ້າງຂຶ້ນມາດ້ວຍຄວາມວິຈິດບັນຈົງ ແລ້ວກໍມີຄວາມສວຍງາມເປັນເອກະລັກເນາະ. ທາງດ້ານໃນກໍມີພະພຸດທະຮູບອົງສັກສິດໄວ້ໃຫ້ກາບໄຫວ້ເນາະ. ກໍຖືວ່າການນຳພາທ່ຽວຂອງບ່າວນ້ອຍໃນມື້ນີ້ ກໍຈະບໍ່ໄດ້ເຂົ້າໄປໃນດ້ານພະທາດຫຼວງເນາະ ຈະນຳສະເໜີພຽງແຕ່ດ້ານນອກຂອງພະທາດຫຼວງເທົ່ານັ້ນເນາະ ແລ້ວກໍສະຖານທີ່ທ່ອງທ່ຽວທີ່ວ່າກ່ຽວພັນທາງດ້ານທິດເໜືອ ແລະ ທິດໃຕ້ເນາະ. ແຕ່ຕອນນີ້ເຮົາກໍຈະພາທ່ານໄປຊົມເບິ່ງພະພຸດທະຮູບນອນຂະໜາດໃຫຍ່ເນາະ ຢູ່ວັດທາດຫຼວງໃຕ້. ໃກ້ໆກັບພະທາດຫຼວງເນາະ ກໍຄືດ້ານທິດໃຕ້ເນາະ ດ້ານວັດທາດຫຼວງໃຕ້ ກໍເຮົາຈະເຫັນຮ້ານຄ້າຫັດຖະກຳເນາະ ເພິ່ນກໍມາວາງຈຳໜ່າຍຂາຍສິນຄ້າ ຂາຍເຄື່ອງທີ່ລະນຶກ ເພື່ອໃຫ້ນັກທ່ອງທ່ຽວໄດ້ຈັບຈ່າຍຊື້ເນາະ ເປັນເຄື່ອງຂອງທີ່ລະນຶກກັບເມືອບ້ານ. ເມື່ອເດີນທາງມາທ່ຽວພະທາດຫຼວງ ກໍຊື້ເອົາສິນຄ້າລາວ ເຄື່ອງທີ່ລະນຶກລາວກັບເມືອບ້ານເນາະ ເມືອຕ້ອນພີ່ຕ້ອນນ້ອງ. ສ່ວນຫຼາຍສິນຄ້າສ່ວນໃຫຍ່ກໍເປັນຜ້າສິ້ນເນາະ ຜ້າສິ້ນ ມີເສື້ອເນາະ ມີຜ້າສິ້ນຫຼາກຫຼາຍຮູບແບບ ເປັນໝວກກໍມີເນາະ ເປັນໝວກກໍມີ ເປັນໝວກ ຜ້າແພ ຜ້າຫຍັງຕ່າງໆ ເພິ່ນກໍມີຄືກັນ ປະເພດນ້ຳດື່ມ ນ້ຳຫຍັງ ເຄື່ອງດື່ມຕ່າງໆ. ຕົວນີ້ກໍຈະເປັນເຄື່ອງເງິນ ເຄື່ອງຊຸບເນາະ ເປັນເຄື່ອງເອເນາະ ເປັນສາຍກອກ ສາຍແຂນ ແຫວນຫຍັງ ສາຍຄໍຕ່າງໆ ຖືວ່າຫຼາກຫຼາຍ ສາຍແອວຕ່າງໆ ໄວ້ເປັນເຄື່ອງທີ່ລະນຶກເນາະ ໃຫ້ນັກທ່ອງທ່ຽວຊື້ຂາຍ ຫຼືວ່າຊື້ກັບບ້ານໄດ້. ຕອນນີ້ເຮົາກະເຂົ້າມາຢູ່ວັດທາດຫຼວງໃຕ້ແລ້ວເນາະ ກະຖືວ່າໂຕຢູ່ກຳຊ້າຍມືນີ້ກໍຈະເປັນສິມເນາະ ກະຖືວ່າເປັນສິມທີ່ວ່າມີຄວາມສວຍສົດງົດງາມເນາະ ແບບສິລະປະລາວ. ພາບທີ່ຢູ່ທາງດ້ານໜ້າຂອງທ່ານຜູ້ຊົມນັ້ນກໍແມ່ນຫໍໄຕເນາະ ເປັນຫໍໄຕປິດົກເນາະ ກະຖືວ່າເປັນບ່ອນເກັບຄຳພີ ຫຼືວ່າໜັງສືຜູກໃບລານເນາະ ຖືວ່າເປັນຫໍໄຕເນາະ. ແລະ ໂຕນີ້ກໍເປັນກຸຕິຂອງພະສົງເນາະ ກໍຖືວ່າສວຍງາມເນາະ ທີ່ວ່າຊັ້ນເທິງອອກແບບຄ້າຍຄືສິລະປະລາວ ກໍຖືວ່າເອຍ້ອງດ້ວຍລວດລາຍດອກທີ່ວ່າມີຄວາມສວຍສົດງົດງາມເນາະ. າຈະໃຫ້ທ່ານຜູ້ຊົມມາເບິ່ງສິມເນາະ ກໍຖືວ່າສິມນີ້ສວຍງາມອີ່ຫຼີ ເພາະວ່າເອຍອງ ຫຼືວ່າປະດັບປະດາໄປດ້ວຍລວດລາຍເນາະ ເບິ່ງແລ້ວເປັນສິລະປະລາວລ້ານຊ້າງເນາະ ກໍຖືວ່າເປັນສິມເກົ່າເນາະ ທີ່ວ່າຢູ່ຄູ່ກັບວັດແຫ່ງນີ້ມາຍາວນານເນາະ ຖືວ່ານັກທ່ອງທ່ຽວໄດ້ມາຢ້ຽມຊົມພະທາດຫຼວງກໍມັກຈະແວະມາຢ້ຽມຊົມສິມເນາະ. ສ່ວນນີ້ກໍຄືພາບໂດຍລວມຂອງວັດທາດຫຼວງໃຕ້. ຖືວ່າບານປະຕູກໍມີການແກະສະຫຼັກລວດລາຍເນາະ ຖືວ່າມີຄວາມສວຍງາມຫຼາຍ. ດຽວບ່າວນ້ອຍຈະໃຫ້ທ່ານເຂົ້າໄປເບິ່ງໃກ້ໆເນາະ ວ່າລວດລາຍສິລະປະລາວບູຮານເນາະ ກໍຖືວ່າເປັນເອກະລັກຖ່າຍທອດເຖິງເລື່ອງລາວທາງວັນນະຄະດີເນາະ ກໍຖືວ່າອາດຈະເປັນກຳຊ້າຍເບື້ອງຊ້າຍມືນະ ຈະແມ່ນພະລາມເນາະ ພະລາມເນາະ ກະພະລາມກະທາງລຸ່ມກະຈະເປັນຫະນຸມານເນາະ ທາງກຳຂວາມືກໍຈະເປັນທົດສະກັນເນາະ ທົດສະກັນສີ່ໜ້າ ຫຼືວ່າຍະທົດສະກັນເນາະ ກໍຖືວ່າທາງດ້ານລຸ່ມກໍເປັນໂຕສິງເນາະ ຍານພາຫະນະ ກໍຖືວ່າເປັນສິລະປະລວດລາຍລາວເນາະ ຖືວ່າສວຍງາມໄດ໋ທ່ານຜູ້ຊົມ. ຫາເບິ່ງຫາຊົມໄດ້ຍາກຢູ່ບານປະຕູສິມ ກໍດ້ວຍສາເຫດນີ້ແຫຼະທີ່ວ່າເຮັດໃຫ້ນັກທ່ອງທ່ຽວທີ່ວ່າເດີນທາງມາ ສາມາດເຫັນສິລະປະລວດລາຍວັດທະນະທຳອັນດີງາມຂອງລາວເຮົາເນາະ ທີ່ຈາລຶກ ຫຼືວ່າແກະສະຫຼັກລົງບົນບານປະຕູສິມໃນວັດເນາະ ກໍຖືວ່າຫາເບິ່ງຫາຊົມໄດ້ຢູ່ທີ່ລາວເຮົາ ທີ່ວ່າຍັງມີສິລະປະລາວເຮົາແບບນີ້ ຖືວ່າຊົງຄຸນຄ່າທາງວັດທະນະທຳທີ່ຄວນປົກປັກຮັກສາໄວ້ໃຫ້ລູກໃຫ້ຫຼານສືບຕໍ່ໄປ. ຈາກສິມດ້ານນີ້ເຮົາກໍສາມາດຫຼຽວເຫັນມຸມອີກມຸມໜຶ່ງຂອງພະທາດຫຼວງວຽງຈັນເນາະ ອັນນັ້ນກໍແມ່ນພະທາດຫຼວງວຽງຈັນ ເຮົາກໍສາມາດເຫັນຫຼຽວອີກມຸມໜຶ່ງ ກໍຖືວ່າຕິດກັບພະທາດຫຼວງ ແຕ່ຢູ່ທາງດ້ານໃຕ້ເທົ່ານັ້ນ. ຢູ່ບໍລິເວນຂ້າງໆ ເຮົາກໍຈະເຫັນປະຕິມາກຳເນາະ ຖືວ່າເປັນປະຕິມາກຳສ້າງຂຶ້ນໃໝ່ເນາະ ເປັນປະຕິມາກຳກ່ຽວກັບເລື່ອງລາວທາງວັນນະຄະດີເນາະ ອັນນັ້ນກໍຄືເລື່ອງລາວຂອງສັງສິນໄຊເນາະ ສັງສິນໄຊຖືວ່າເປັນວັນນະກຳເອກຂອງລາວເນາະ. ອັນຕົວລະຄອນທີ່ວ່າຈັບທະນູຫ້າວນັ້ນກໍຄືຕົວລະຄອນສັງສິນໄຊເນາະ. ໃນລະຄອນສັງສິນໄຊ ໃນວັນນະຄະດີເລື່ອງສັງສິນໄຊກໍຈະມີຫຼາຍຕົວລະຄອນທີ່ໜ້າສົນໃຈເນາະ ນັ້ນກໍແມ່ນສີໂຫເນາະ ສີໂຫກໍຄືຊ້າງ ສີໂຫກໍຖືວ່າເປັນພີ່ນ້ອງຂອງສັງສິນໄຊເນາະ. ສີໂຫຫອຍສັງ ນັ້ນກໍແມ່ນສັງ ນັ້ນກໍແມ່ນເປັນສັງເນາະ ແຕ່ວ່າກໍເປັນອີກພີ່ນ້ອງຂອງສັງສິນໄຊຫັ້ນແຫຼະ. ໃນເລື່ອງລາວນີ້ກໍຈະກ່ຽວພັນກ່ຽວກັບພະຍານາກເນາະ ອັນນີ້ເພິ່ນກໍເຮັດເປັນພະຍານາກນຳອີກນີ້ ກໍເປັນພະຍານາກນຳ. ດຽວເຮົາຈະໃຫ້ເບິ່ງເນາະ ເພາະວ່າເບື້ອງນັ້ນມັນຈະຍ້ອນແສງ ເລື່ອງລາວກ່ຽວກັບພະຍານາກ. ຫຼາຍຄົນຄົງຈະໄດ້ຮຽນ ແລະກະໄດ້ອັນນັ້ນ ຕອນສະໄໝຮຽນມັດທະຍົມເນາະ ເລື່ອງສັງສິນໄຊເນາະ ກໍຖືວ່າເປັນວັນນະກຳເອກຂອງລາວທີ່ວ່າໜ້າສຶກສາ ໜ້າຮຽນຮູ້ ແລ້ວກໍໜ້າຟັງເນາະ ຟັງເບິ່ງເລື່ອງລາວ ຖືວ່າເປັນການປະຈົນໄພ ເປັນການຕໍ່ສູ້ຕ່າງໆ ທີ່ວ່າ ແລ້ວກໍເອົາມາເປັນແບບຢ່າງໃຫ້ກັບຊາວໜຸ່ມລາວເນາະ ຊາວໜຸ່ມຈົ່ງກາຍເປັນນົກອິນຊີ ຊາວໜຸ່ມຈົ່ງກາຍເປັນສິນໄຊ ສິນໄຊຖືວ່າເປັນຕົວລະຄອນເອກທີ່ວ່າມີຄວາມເກັ່ງກ້າສາມາດ ສະຫຼາດສ່ອງໃສ ແລ້ວກໍພະນົງຄຸນນະທຳ ພະນົງຄວາມເປັນທຳເນາະ ຖືວ່າປາບຕໍ່ສູ້ກັບສັດຕູ ເອົາຊະນະສັດຕູທຸກເລື່ອງທຸກລາວ ທຸກບັນຫາ ທຸກອຸປະສັກເນາະ ຖືວ່າເປັນຕົວລະຄອນທີ່ວ່າເກັ່ງ ແລ້ວກໍເປັນແບບຢ່າງໃຫ້ແຫ່ງຍຸກສະໄໝເນາະ ກໍຄືໄວລຸ້ນລາວ ຊາວໜຸ່ມລາວ. ຕອນນີ້ເຮົາກໍມາຮອດພະພຸດທະຮູບນອນແລ້ວເນາະ ຖືວ່າເປັນພະພຸດທະຮູບປາງໄສຍາດເພິ່ນວ່າ ຫຼືວ່າປາງນອນເນາະ ກໍຖືວ່າເປັນທີ່ຢູ່ທາງທາດຫຼວງໃຕ້ເນາະ ວັດທາດຫຼວງໃຕ້ ກໍຖືວ່າມີຄວາມສວຍງາມເນາະ ເປັນພະພຸດທະຮູບຂະໜາດໃຫຍ່ເນາະ ກໍຖືວ່ານັກທ່ອງທ່ຽວເວລາມາທ່ຽວພະທາດຫຼວງ ກໍຫຼັງຈາກທ່ຽວພະທາດຫຼວງສຳເລັດແລ້ວ ກໍຈະເດີນທາງມາທ່ຽວກາບໄຫວ້ຂໍພອນຈາກອົງພະພຸດທະຮູບນອນເນາະ ກໍຖືວ່າເປັນພະພຸດທະຮູບເກົ່າແກ່ທີ່ວ່າເພິ່ນສ້າງຂຶ້ນມາດົນແລ້ວເນາະ ຕອນນີ້ເພິ່ນກໍທາສີໃໝ່ ຫຼືວ່າທາສີທອງ ຖືວ່າມີຄວາມສວຍງາມເຫຼືອງທອງອາລ່າມເນາະ. ກໍຖືວ່າເປັນອີກໜຶ່ງໄຮໄລ ເປັນອີກໜຶ່ງຈຸດທີ່ວ່າເວລາມາທ່ຽວພະທາດຫຼວງວຽງຈັນ ກໍສາມາດມາທ່ຽວໃນຈຸດນີ້ອີກ ເພາະວ່າຢູ່ໃກ້ໆກັນ ຕິດກັບພະທາດຫຼວງ ຢູ່ທາງດ້ານທິດໃຕ້ ເບື້ອງວັດທາດຫຼວງໃຕ້ເນາະ. ກໍຖືວ່າການທ່ອງທ່ຽວໃນວັນພັກຜ່ອນ ການທ່ອງທ່ຽວໃນ EP ນີ້ ສຳລັບຂອງບ່າວນ້ອຍເນາະ ກໍຖືວ່າຈະນຳພາທ່ຽວແຕ່ພຽງແຕ່ສ່ຳນີ້ເນາະ ກໍຖືວ່ານຳພາທ່ຽວແຕ່ດ້ານນອກເນາະ ກໍຖືວ່າຍັງຈະມີ EP ຕໍ່ໄປ EP ຕໍ່ໄປເຮົາກໍຈະເຂົ້າໄປທ່ຽວທາງດ້ານໃນພະທາດຫຼວງ ຊຶ່ງກໍຈະມີຫຼາຍສິ່ງຫຼາຍຢ່າງທີ່ໜ້າຮຽນຮູ້ ໜ້າສຶກສາເນາະ ໜ້າສົ່ງເສີມ ໜ້າສຶກສາ ໜ້າທ່ອງທ່ຽວຕ່າງໆ ແລະ ທາງດ້ານຫຼັງຂອງພະທາດຫຼວງກໍຍັງມີຮ້ານຄ້າ ຮ້ານຂາຍເຄື່ອງທີ່ລະນຶກທີ່ວ່າໜ້າສົນໃຈອີກ ຊຶ່ງເປັນການສົ່ງເສີມສີໄມ້ລາຍມື ແລະ ຫັດຖະກຳວັດທະນະທຳຂອງລາວເນາະ. ກໍຖືວ່າຂອບໃຈ FC ຂອບໃຈພໍ່ແມ່ພີ່ນ້ອງທຸກໆຄົນທີ່ຕິດຕາມທີ່ຮັບຊົມນ້ອຍບ່າວລາວເນາະ ໃນຕອນນີ້ກໍຖືວ່າຂອບໃຈທີ່ທຸກກຳລັງໃຈທີ່ຄອຍຊັບພອດ ທີ່ຄອຍຕິດຕາມເນາະ ແລະ ກໍຕິດຕາມບ່າວນ້ອຍໄດ້ໃນ EP ຕໍ່ໄປ ເລື່ອງລາວຕໍ່ໄປຈະໜ້າສົນໃຈຄືແນວໃດກໍຕິດຕາມໄດ້ເດີ. ຂໍຂອບໃຈຫຼາຍໆ ບາຍບາຍ.